ໂດຍ. ງານຊິເກີດຂຶ້ນແບບຊີ້ນີ້ ເປັນຈັ່ງໃດຄວາມຮູ້ສຶກ? ຕື່ນເຕັ້ນ. ເຄີຍມີແບບນີ້ຢູ່ບໍ່? ໂດຍ ບໍ່ເຄີຍເລີຍ ເຮົາຄັ້ງແລກເລີຍໄດ໋ນີ້ໄດ໋. ເອີຍ ລາວກິນຫຼາຍເດ້ ລາວຈັ່ງມາເຂົ້າຫຼາຍບໍ່? ໂອ້ ຍັງນະ ໂອ້ ໃຊ່ໂລດອັນນີ້ ໂອ້ໂຫ ບໍ່ໄດ້ຊ້ຳຂ້ອຍກິນ ສີ່ ຫ້າ ຫົກ ຫົກຫວີເນາະ. ແມ່ນ ໂດຍ. ໄປເນາະ ອັນນີ້ແຫຼະພີ່ນ້ອງ ເອົາໄວ້ແຫ່ ແລ້ວກໍ ໂດຍ. ເອົາໄວ້ສາມມື້ສາມຄືນ. ໂດຍ. ແລ້ວຈັ່ງອັນນ່າ ເພິ່ນເຊົ້າ ເພິ່ນນີ້ແຫຼະ ແມ່ນບໍ່? ພີ່ນ້ອງເນາະ ມາຕໍ່ກັນຊ່ວງບ່າຍ 3 ໂມງເນາະ ພີ່ນ້ອງເນາະ ຢູ່ໜ້າບ້ານເຮືອນຊານຂອງທາງນ້ອງໄຊເນາະ ພີ່ນ້ອງເນາະ. ມື້ອື່ນເດີເນາະ ມື້ດີມື້ງາມ ມື້ສັນວັນດີ ຖືວ່າ 1 ຄ່ຳພໍດີເນາະ ພີ່ນ້ອງເນາະ. ພໍດີກະມາລົດນີ້ແຫຼະ ພີ່ນ້ອງເນາະ. ພີ່ນ້ອງ ຫຼືວ່າ FC ທີ່ເພິ່ນຕິດຕາມ ເພິ່ນກໍຕາມມາເບິ່ງຕົວຈິງເນາະ ໃນເຮືອນນ້ອງໄຊ ພີ່ນ້ອງເນາະ. ເອົາເນາະ ມາເບິ່ງນຳກັນ ພີ່ນ້ອງເອີຍ ຄຶກຄື້ນຂະນອກຂະນອງແທ້ເນາະ. ປ້າ ຖືວ່າສຸດຍອດເລີຍ ພີ່ນ້ອງເອີຍເນາະ ກະກຽມແນວຢູ່ແນວກິນໄວ້. ໂອ້ ເອົາເນາະ ຕິດຕາມເບິ່ງນຳກັນ ພີ່ນ້ອງເນາະ ວ່າຊິເປັນແບບໃດເນາະ ພີ່ນ້ອງເນາະ. ພິທີຂຶ້ນບ້ານເຮືອນຊານ ທາງພໍ່ນ້ອງໄຊເນາະ ຫົວໜ້າຜູ້ປົກຄອງ ຊິຈັດໃຫ້ສົມກຽດ ຕາມທີ່ທາງຜູ້ໃຫຍ່ເພິ່ນຊົດຊ່ອຍບໍ່ ຫຼືວ່າຈະແບບໃດເນາະ ພີ່ນ້ອງເນາະ. ພໍດີກະທາງພໍ່ນ້ອງປຽວຊື້ກ້ວຍເນາະ ພີ່ນ້ອງເນາະ ຊື້ກ້ວຍໜຶ່ງເຄືອ ມານີ້ແຫຼະ ພີ່ນ້ອງເນາະ. ມື້ອື່ນ ກ້ວຍໜຶ່ງເຄືອ ມື້ນັ້ນ ມື້ວານນີ້ກໍຊື້ກ້ວຍ ເອີຍ ບໍ່ແມ່ນ ມື້ວານນີ້ກໍຊື້ໝາກພ້າວ ພີ່ນ້ອງເນາະ ມາໃຫ້ ມື້ນີ້ກໍເອົາໝາກກ້ວຍເນາະ. ດຽວຈັ່ງໄປເອົາ ພີ່ນ້ອງເນາະ. ມາເບິ່ງທາງນີ້ກ່ອນ ປ້າດ ຄຶກແທ້ນີ້. ສະບາຍດີ ອ້າຍລອຍເນາະ. ເອົາເນາະ ສະບາຍດີທັງວ່າບຸນໂຄ້ງເນາະ. ໂດຍ. ປ້າ ມັນຍັງຄືຄຶກຄື້ນຂະນອງແຕ່ເວັນແຕ່ແລງແທ້ເນາະ. ເນາະ ຮະ ໂອ້ ແມ່ນຫຍັງນະ ສວດເລີຍ. ອໍ ນຶກວ່ານັ້ນ ໂອ້ຍ ເນາະ ປະທານນີ້ ເດ້ ອັນນັ້ນ ນຶກວ່າເພິ່ນ ພມ ນະ ເພິ່ນຊິມາເຮັດແບບວ່າສູ່ຂວັນມາຫຍັງນີ້ນະ ໃຫ້ເພິ່ນເອີ້ນສູ່ຂວັນມາຫຍັງ. ມື້ນີ້ເລີຍບໍ່? ບໍ່ ມື້ອື່ນນີ້ແຫ່ນະ ທ່ານໝໍນີ້ບໍ່? ໂດຍ. ໂອ້ ໂດຍ ອັນນີ້ຄືທາງພີ່ນ້ອງເພິ່ນກະກຽມໜຶ້ງເຂົ້າ ໂດຍ ໜຶ້ງນ້ຳໄວ້ບໍ່ນີ້? ແມ່ນ ໜຶ້ງແລ້ວກໍໃສ່ ອັນນັ້ນເກັດໂຟມ ເອີ ເ ດີ ເອົາເນາະ ດຽວບໍ່ສຽງ ຂໍອະນຸຍາດເດີ ຍັງເຊົ່າຄ່າຫ້ອງ ເບິດໄປຫຼາຍລ້ານແລ້ວ. ເອົາ ບໍ່ ພີ່ນ້ອງເອີຍເນາະ. ເອົາເດີ ອະນຸຍາດ ອັນ ເອົານ້ຳຫຍັງໃຫ້ເພິ່ນກ່ອນເດີ. ໂດຍ ໄປເນາະ ຮັບຕ້ອນແຂກກ່ອນກໍໄດ້. ໂດຍ ດຽວເຮົາຂໍໄມກ່ອນ. ໂດຍ. ດຽວຈັ່ງອັນມາຫາບໍ່ສຽງເດີ. ໂດຍ ມາເບິ່ງທາງນີ້ກ່ອນເນາະ. ໜຶ່ງ ສອງ ສາມ ສີ່ ເນາະ ອັນນີ້ທາງພໍ່ໝໍນີ້ເນາະ. ຮະ ພໍ່ໝໍບໍ່? ແມ່ນ ຈັງຫວະນີ້ແຫຼະ. ເອົ້າ ແມ່ນລະວ່າພໍ່ບໍ່? ຮະ ເພື່ອນຫຼານ ເອີ ເພື່ອນຫຼານ ພໍ່ຫຼານບໍ່? ແມ່ນ. ເອົ້າ ແຕ່ພໍ່ໝໍແຫຼະນີ້ ລຸງເລີມບໍ່ ຈະເປັນພໍ່ນຳມື້ນະ. ຫຼືວ່າຫຍັງເກາະ ເພິ່ນເວົ້າຫຍັງ? ຮະ ໃຫ້ລາວໃສ່ແພຂັນໝາກນະເນາະ. ສີບໍ່ ເພິ່ນເວົ້ານະ. ບາຍສີບໍ່? ບາຍສີ ຄືກັບໝໍແຫຼະ ຄົນອ້ວນມັນມີຄົນ ໂອ້ຍ ເປັນໝໍບໍ່ໄດ້. ໂອ້ ບໍ່ອຸ່ນເອົາໄດ້ຊື່ໆ ແຕ່ກໍບໍ່ໄດ້ເຫັນວ່າຮຽນສູດຮຽນຫຍັງລະວະ. ໂອ້ ບໍ່ໄດ້. ຜູ້ນີ້ໝໍ ແຕ່ຫຸ່ນບໍ່ຄືດອກ. ບໍ່ເປັນຫຍັງເນາະ ຫຸ່ນບໍ່ຄື. ໂອ້ຍ ເປັນຫຸ່ນຄືກໍຄືເກົ່ານີ້ລະເນາະ ບໍ່ເປັນເນາະ. ໂອ້ເນາະ ເສີມອັນຫຼອກຟືນຫຼອກໄຟຂຶ້ນໄປອີກເນາະ. ໂອ້ຍ ຄັກ ໃສ່ ອໍ ສີມືດໆແດ່ໜ້ອຍໜຶ່ງ ສະທ້ອນແສງ ພີ່ນ້ອງໄດ້ພາບໄປໄດ້. ແມ່ນນັ້ນແຫຼະ. ຂໍໂທດຂໍອະໄພຫຼາຍໆ. ບໍ່ງາມຄືເພິ່ນຖ່າຍເນາະ. ແຕ່ຖ້າມາຊ່ວງມືດຝົນບາດ ເນາະ ຄືມາຊ່ວງແດດອອກ. ສະພາບອາກາດນີ້ຊົງຊິຝົນຕົກແທ້ນີ້ປະທານ. ແມ່ນ ບໍ່ລອດດອກ ເພາະວ່າບໍ່ແຊງເລີຍ ເນາະ. ຄືຊິໄດ້ ຂ້ອຍຢ້ານຮອດຊ່ວງມັນແຫຼະ ກໍຊິກະໜ່ຳລົງອີກຫັ້ນນະ ຄືມື້ວານນີ້. ຄັກເຕີບຢູ່ຂ້ອຍວ່າ. ໂດຍ. ຫຼັງນີ້ບໍ່? ເມື່ອຍບໍ່? ຮ້ອນແທ້ ໆ. ໄປ ດຽວລອງໄປເບິ່ງຂ້າງລ່າງກ່ອນ. ໂອເຄ ໂອເຄ. ເບິ່ງເຂົາເຈົ້າໜຶ້ງເຂົ້າໜຶ້ງນ້ຳເນາະ. ເຈົ້າ ກະກຽມ. ນ້ຳໜ້ອຍເນາະ ໃສ່ໂປນນີ້ເນາະ. ໂອ້ ພີ່ນ້ອງເອີຍເນາະ. ໂອ້ ສະບາຍດີພີ່ນ້ອງເດີ. ໂອ້ ເພິ່ນຊ່ອຍກັນຄັກເດ້ເລາະນີ້ເນາະ. ສະບາຍດີເຮົາ. ຫຼາຍຢູ່ພີ່ນ້ອງເນາະ. ມັນແມ່ນນ້ອຍໆເດ້ ຄືຖັງໜຶ່ງນີ້ເຂົ້າ. ເອີຍ ລາວກິນຫຼາຍເດ້ ລາວຈັ່ງມາເຂົ້າຫຼາຍບໍ່? ໂອ້ ຍັງນະ ໂອ້ ໃຊ່ໂລດອັນນີ້. ໂອ້ໂຫ ບໍ່ໄດ້ຊ່ຳຂ້ອຍກິນ ເນາະ. ຄັກໆໆ. ບໍ່ມີນ້ຳ ບໍ່ມີນ້ຳ ບໍ່ມີນ້ຳ. ຂາດນ້ຳບໍ່ນະ? ມາບຸນເພິ່ງ. ເອົ້າ ບໍ່ມີນ້ຳ ນ້ຳເບິດ. ນ້ຳເບິດບໍ່? ເປັນຈັ່ງໃດຊະເນາະ? ໜຶ່ງ ສອງ ສາມ ພີ່ນ້ອງເນາະ. ສາມກອງພື້ນເນາະ ຈຸ ອັນນັ້ນແຫຼະວ່າ ເອົາໄປທີ່ ນ້ຳທີ່ກ້ວຍເນາະ. ເອີຍ ນ້ຳບໍ່ພໍບັດນີ້. ເອົາ ດຽວຫານ້ຳນີ້ເລີຍນີ້ ເພິ່ນຫິ້ວມາເລີຍ. ນີ້ນະ ນ້ຳໃຊ້ກັນ ນ້ຳມາແລ້ວ. ອັນນີ້ປ້າເນາະ. ສະບາຍດີປ້າເດີ. ສະບາຍດີ ງາມແທ້ກ້ວຍຈັ່ງ. ສະບາຍດີ. ໂດຍ ລຸງກໍມາບໍ່? ໂດຍ ກ້ວຍເພິ່ນ ນີ້ບໍ່? ໂອ້ ຄົນທັກແທ້ ຕື່ນເນາະ. ງາມເນາະ. ຈັກບີນະ 9 ບີບໍ່? ນັບເບິ່ງຢູ່ຫະ. ນີ້ບໍ່? ລະຊາວບໍ່ນີ້? 7 ບີເນາະ. ອໍ ນ້ຳເລກ 7. ໄປຊະ ບໍ່ຊຽງກໍຊື້ມານຳເຄືອໜຶ່ງ. ໂດຍ ໃສ່ອັນພາຂອນນຳຫັ້ນແຫຼະ. ໂດຍ ອັນນີ້ຈະເອົາແບບເດືອງໆແດ່ຈັກໜ້ອຍພີ່ນ້ອງເອີຍ. ໂອ້ ເນາະ ອັນນີ້ອັນທາງພີ່ນ້ອງບໍ່ ທາງລຸງບໍ່? ໂດຍ ເພິ່ນມາແຕ່ໃສນີ້ນະ? ທາງອັນນ້າບ່າວ ເພິ່ນມາແຕ່ໄຊໂພນ. ອໍ ໂດຍໆ ວ່າບໍ່ເຄີຍເຫັນຫັ້ນນະເນາະ. ໂດຍ ວ່າອັນນະ ອັນນີ້ລົດນີ້ລົດເຂີຍລາວ. ເຂີຍລາວໄປສົ່ງລາວຢູ່ນີ້ເດ້ ສົ່ງອັນພໍ່ເຖົ້າເພິ່ນ. ໂດຍ ໆ ສົ່ງພໍ່ເຖົ້າເພິ່ນເຮັດຮີດເຮົານີ້ນະ ເຮົາແບບວ່າເຮົາຂໍນຳເພິ່ນວ່າ ຊ່ອຍເຮົາແດ່ ວ່າເຮັດຮີດເຮັດຫຍັງນີ້ແຫຼະ ແບບວ່າອັນເອີ້ນຂວັນເອີ້ນຫຍັງນີ້ນະ. ໃຫ້ເພິ່ນເອີ້ນໃຫ້ ແລ້ວກະລູກລາວເມືອຊັ້ນນະ ລາວມາສົ່ງ ໂດຍ ສົ່ງພໍ່ເຖົ້າເພິ່ນ. ເພິ່ນມາສົ່ງເນາະ. ໂດຍ ໂອເຄຊະເນາະ. ເອົາກ້ວຍເດ້ພີ່ນ້ອງ. ຈັກໂມງຊະ ອັນໄປເອົາເຕັນ ເຕັນມາກາງ? ມີແຕ່ເພິ່ນມາອັນນັ້ນຊື່ໆ ເພິ່ນມາ ອໍ ອັນນັ້ນໃຫ້ນະ. ໄປເຍືອຝັ່ງນັ້ນກໍໄດ້ ເພິ່ນມາກາງໃຫ້ ມີແຕ່ວ່າ ຈັກໂມງເພິ່ນມາ? 6 ໂມງນັ້ນແຫຼະເພິ່ນວ່າ. ໂອ້ 6 ໂມງແລງ. ໂດຍ ອັນນີ້ຈັກໂມງນະ? ຢູ່ໃສນະ ເຕັນຢູ່ໃສ? ຢູ່ນີ້ບ້ານໃນນີ້. ຢູ່ບ້ານ ໝ່ອງບ້ານນ້ອງໄຊຮຽນນີ້ບໍ່? ໂດຍ ແມ່ນແຫຼະ. ລາວວ່າຕອນແລງນີ້ນະ. ຕອນແລງເນາະ. ໂດຍ ເອົາຈັກຊຸດນີ້ບໍ່? ໂອ້ ກ້ວຍງາມແທ້ ຂອບໃຈຫຼາຍໆເດີບ່າວຊຽງເດີ. ເອົາ ດຽວເອົາກ້ວຍອອກມາເບິ່ງນຳກັນເນາະ. ໂດຍ ອັນນີ້ເລືອກຄັດພິເສດຢູ່ເດ້. ໂອ້ຍ ພີ່ນ້ອງເນາະ ພໍດີເລີຍ ກ້ວຍສຸກ. ວ່າ ແຕ່ວ່ານີ້ມັນຢາກຊ້ຳແດ່ຈັກໜ້ອຍ. ໂດຍ ໄດ້ຢູ່. ໂດຍ ໂອ້ ມີກ້ວຍແຝດນຳເດ້ນີ້. ໂດຍ ເອົ້າ ກ້ວຍຕົວນັ້ນກໍກ້ວຍແຝດ ກ້ວຍຕົວນີ້ກ້ວຍແຝດເດ້. ໂອ້ ເນາະ. ໂດຍ ເອົາກິນນີ້ກໍແຝດບໍ່? ໂດຍ ແມ່ນລະ. ໂອ້ ໂດຍໆ ມີຈັກບີອັນນີ້ເບິ່ງກ່ອນ ສອງ ສາມ ສີ່ ຫ້າ ຫົກບໍ່? ໂດຍ ຕົວນີ້ຫົກ ຕົວນີ້ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກບີເນາະ. ແມ່ນ ໂດຍ ໄປເນາະ ອັນນີ້ແຫຼະພີ່ນ້ອງ ເອົາໄວ້ແຫ່ ແລ້ວກໍ ໂດຍ ເອົາໄວ້ 3 ມື້ 3 ຄືນ. ໂດຍ ແລ້ວຈັ່ງອັນນ່າ ລົງມາເນາະ. ແປັບໜຶ່ງເດີອາດຳ. ເອົາ ດຽວຈັ່ງໄປຫາເພິ່ນກໍໄດ້ເນາະ. ໂດຍ ເພາະວ່ານີ້ແຫຼະ. ໂອ້ ຂີ້ດິນກະຖົມມານຳນີ້ເນາະ. ໂດຍ ເຮົາວ່າຊິຖົມໂຕນີ້ບໍ່ທັນແລ້ວ. ເຮືອນໃໝ່ເນາະ ເອົາເຮືອນສຸກເດີຊັ້ນນະ. ໂດຍ ອັນນີ້ສຸກແລ້ວນີ້ ບ່າວຊຽງເພິ່ນຊື້ມາ. ໂດຍ ເພາະວ່າ ພັກເອົາບໍ່ໄດ້ບໍ່? ໃສ່ ປະນຳກັນ ແມ່ນຫັ້ນລະ ລ້ຽງໄວ້ຫັ້ນແຫຼະເນາະ. ໂດຍ ເນາະ ອັນໄຟນີ້ກໍເພິ່ນມາລົງແລ້ວບໍ່? ມໍເຕີ ຍັງບໍ່ໄດ້ລົງ. ບໍ່ຊຽງດຽວຄືເຫັນຊ່າງເພິ່ນຢູ່ ໃຊ້ເອງ ຊ່າງເພິ່ນຢູ່ພຸ້ນ. ໂດຍ ແມ່ນແຫຼະ ຊ່າງເພິ່ນຢູ່ພຸ້ນ. ເອົາ ດີແລ້ວ ອີກຈັກໜ້ອຍເນາະ ອັນນ່າ ທາງໂຕເຕັນນີ້ເພິ່ນມາກາງເອງອັນນີ້ເນາະ. ໂດຍ ແມ່ນແຫຼະ ເພິ່ນກາງເອງ. ມາແລ້ວມາບໍ່? ໂດຍ. ເອົາ ສາດຽວ ເອົາ ທາງວ່າມັນຄົງໄດ້ລົງໄປ ກິນນ້ຳກິນໃນ. ບໍ່ຍາກດອກ ບໍ່ຍາກດອກ. ກິນນ້ຳກິນໃນກ່ອນ. ມີຫຍັງອັນນີ້ກະແບບວ່ານ້າບ່າວເຮົາເອງ. ເອົາ ແລ້ວຊັ້ນກໍນັ່ງທາງອັນນຳນ້າບ່າວເຈົ້າກໍໄດ້ເດີ. ໂດຍ ເຂົ້າປະຕູກໍໄດ້ ບໍ່ຊຽງລົງໄປເບິ່ງເຂົາເຈົ້າເຮັດຢູ່ເຮັດກິນກ່ອນເນາະ. ນັ່ງກິນນ້ຳກິນໃນນຳກັນຫັ້ນແຫຼະ. ເພິ່ນຄາແລ້ວກໍ ເພິ່ນຄາແລ້ວກໍເພິ່ນໄປວຽກ. ບໍ່ ເນາະ ລົງໄປເບິ່ງກ່ອນກໍໄດ້ ຈິນວ່າເຈົ້ານັ່ງຄຸຍກັບ ໂດຍ ທາງພໍ່ເພິ່ນຫັ້ນນະ. ທາງບໍ່ຊຽງຂໍໃໝ່. ໂດຍ ຂອບໃຈຫຼາຍໆເດີ ບ່າວຊຽງ. ໂດຍໆ ເອົາເນາະ ສູ້ໆເນາະ ອີກມື້ອື່ນດຽວກໍແລ້ວດອກພີ່ນ້ອງເອີຍ. ເພາະວ່າມັນຄົນຫຼາຍແລ້ວກໍເຮົາຕ້ອງດູແລເນາະ ເຂົ້າໃຈຢູ່ ວ່າເຮົາເຄີຍຜ່ານມາແລ້ວ. ໂອ້ ສຸກແລ້ວບໍ່ຕອນນັ້ນນະ? ຍັງ ຖ້າໃສ່ນ້ຳກ່ອນ. ຖ້າໃສ່ນ້ຳບໍ່? ເປັນຄືກັນ ສອງຖັງເນາະ ອັນນີ້ກໍແມ່ນບໍ່ນີ້? ແມ່ນ. ໂຕນີ້ນ້ຳບໍ່ເອື້ອຍ? ອໍ ເຂົ້າ ທັງໝົດທັງມວນຄືໄດ້ໝໍ້ ຈັກໝໍ້ນີ້? ຫຼາຍແລ້ວເນາະ. ໜ້າວັນໜ້າໄປເດັດໄດ້ ວັນໜ້າ. ພຸ້ນກໍແມ່ນບໍ່ ໜຶ້ງເຂົ້າບໍ່ພຸ້ນ? ແມ່ນ. ສາມໝໍ້ນີ້ນີ້ອີກ ໜຶ້ງແຕ່ມື້ນີ້ເລີຍເນາະ. ມັນບໍ່ແຂງບໍ່ເຮີ້ຍ? ໜຶ້ງແລ້ວກໍໃສ່ໂຟມໄວ້ເນາະ ຢ້ານວ່າຮ້ອນມື້ອື່ນໂລດ ກິນບໍ່ໄດ້ເດ້ເນາະ. ເປັນຫຍັງບໍ່? ບໍ່ ບໍ່ໄດ້ເຮັດ. ບ້ານເຮົານີ້ມີແຕ່ໜຶ້ງທ່ຽງຄືນ ຕີ 3 ພຸ້ນແຫຼະບ້ານເຮົາ. ຢາກນອນແລ້ວແທ້. ເອົາລອງເບິ່ງເນາະ ເອົາລອງເບິ່ງ. ແຕ່ວ່າເວົ້າເລື່ອງ ຖ້າວ່າໜຶ້ງເຂົ້າໄວຈັ່ງຊີ້ ກໍເວົ້າຄວາມສົດຄວາມແຊບນີ້ ມັນກໍຕ້ອງປະມານມື້ອື່ນພຸ້ນ ຈັ່ງໜຶ້ງມັນຈັ່ງຄັກ. ອັນນີ້ມັນກໍຊິລົດປະມານຄວາມອັນນີ້ລົງແດ່ຈັກໜ້ອຍ. ແຕ່ຕົວນີ້ມັນເປັນນີ້ໄດ້ ຕົວນີ້ຄືອອກມາ ສຸກບໍ່? ວ່າຊິອອກມາເປັນ ໄດ້ຢູ່ເນາະ. ຕອນນີ້ກໍບ່າຍ 3 ໂມງເຄິ່ງ ບ່າຍ 3 ໂມງເຄິ່ງ ເຂົາເຈົ້າກໍອັນນີ້ແຫຼະ. ແມ່ຄົວ ສະບາຍດີເດີ. ໜຶ້ງເຂົ້າໄວແທ້ແມ່ຄົວນີ້. ເອົານີ້ບໍ່? ໄວແລ້ວ. ຊອຍເພິ່ນເນາະ. ອັນນີ້ເຂົ້າຍັງບໍ່ສຸກເນາະ ມັນເປັນມິດຢູ່. ມາເອົາໝໍ້ມາ ສາວບໍ່ຍາວໜຶ້ງໄດ໋. ເປັນຢູ່ບໍ່? ເຂົາລອເຮັດ ເຂົາລອເປັນຢູ່ບໍ່? ບໍ່ຍາວ ເຂົາລອ ພໍແລ້ວ ພໍ ພໍແລ້ວ ບໍ່ຍາວ. ໄປລືມເສື້ອຢູ່ເຮືອນຂ້ອຍ ເຂົາລອ. ໂອ້ ຕິດ ຕິດ ຕິດ. ລືມນະ. ໂຈມຂຶ້ນບາດນີ້. ຮະ? ພໍຢູ່ໃນ ຮ້ອນບໍ່? ຮ້ອນດີ. ໂອ້ຍ ຮ້ອນໃຫ້ຂ້ອຍຈັບສອງເທື່ອແລ້ວມືຂ້ອຍໂພກເລີຍ. ລອງດູໃສ່ ພຽງບໍ່? ພໍດີບໍ່? ເບິ່ງເດີ. ພໍດີແລ້ວ. ກະຊິພີ່ນ້ອງທາງໄກທາງຫຍັງກະຫຼາຍເນາະ ມີແຕ່ຄົນຢູ່ໃນສະກຸຢູ່ນີ້ເນາະ. ເອົາ ຊຸມເຂົ້າເນາະ. ໂອ້ ນີ້ເພິ່ນໜຶ້ງເຂົ້າໄວ້ແຕ່ເວັນນີ້ເນາະ ພີ່ນ້ອງເນາະ. ໃສ່ກ່ອງໂຟມໄວ້. ເອົາເນາະ. ເກ ອະທິຍານນະ. ໂອ້ ຄຶກຄື້ນຂະໜາດເລີຍເນາະ. ໂທ້ ພີ່ນ້ອງເອີຍ. ເອົາໄວ້ກ່ອນນະ ເປັນຫົວເລີຍ. ໂອ້ຍ ແນ່ນອນຢູ່ແລ້ວ. ໂດຍ. ເພາະວ່າອັນໜຶ່ງຂຶ້ນເຮືອນ ແລ້ວກໍຈັດງານ. ໂດຍ ແມ່ນ. ງານກິນລອງ ຫຼືວ່າງານທີ່ກ່ຽວກັບຮັບຜິດຊອບນີ້ ເພາະວ່າເຮົາຕ້ອງດູແລເດ້. ແມ່ນ. ເມື່ອຍ ໂອ້ ຈົນເປັນລົມພຸ້ນແຫຼະ ບາງເທື່ອກໍຈົນລົ້ມພຸ້ນແຫຼະ. ເຮົາແຕ່ເຊົ້ານີ້ກິນເຂົ້າມີແຕ່ຄຳ ອັນນັ້ນ ແບບວ່າກິນແຕ່ຄາບດຽວຊື່ ກິນແຕ່ ບໍ່ໄດ້ກິນເລີຍ. ເພາະວ່າ ບໍ່ຢາກນະ. ເຄີຍຜ່ານມາແລ້ວບໍ່ຊຽງນະ. ໂດຍ. ງານຫຼັກໆເລີຍ ງານພໍ່ຕາທີ່ເພິ່ນເສຍຊີວິດລ່າສຸດນີ້ ນ້ຳໜັກລົງ 5 ໂລອະ. ໂດຍ. ຈົນຊິລົ້ມ. ແມ່ນ ອັນນີ້ແບບວ່າເຮົາໜຶ່ງມາກະຢາກຮັບແຂກແບບວ່ານັ້ນຫັ້ນນະ ແບບວ່າໃຜກະບໍ່ຢາກແຫຼະ ແບບວ່າມາແລ້ວກະເຮົາເຮັດແບບບໍ່ຢາກນະ ບໍ່ຢາກລົມ ບໍ່ຢາກຫຍັງນະ ເຮົາກະແບບວ່າ ເຮົາກະມັກຢູ່ແລ້ວວ່າແຂກມາ ເຮົາກະຕ້ອນຮັບຢ່າງດີແມ່ນນະ. ບໍ່ ເພາະເຮົາເປັນເຈົ້າຂອງເຮືອນຊານເດ້. ໂດຍ. ເຮົາຕ້ອງເຕັມທີ່ຢູ່ແລ້ວ. ໂດຍ. ຕ້ອງເຕັມທີ່. ໃຜກະພີ່ນ້ອງໝົດຫັ້ນນະ. ແຕ່ວ່າໃຜກໍໄດ້ມາ. ເມື່ອຍແດ່ຈັກໜ້ອຍເນາະ. ໂດຍ ທັງວ່າເຮົາບໍ່ມີຫຍັງ ແຕ່ວ່ານ້ຳໃຈເຮົາກໍມີຢູ່ຫັ້ນນະ. ຂໍໃຫ້ຮອດໃຫ້ເຖິງຫັ້ນແຫຼະເນາະ. ໂດຍ. ອັນນີ້ໄປບອກເພິ່ນ ເພິ່ນມາແຕ່ຈັກໂມງສາມາໜຶ້ງເຂົ້າໜຶ້ງນ້ຳນີ້? ໜຶ້ງເຂົ້ານີ້ບໍ່? ປະມານ 3 ໂມງນີ້ແຫຼະ ເພິ່ນ 2-3 ໂມງນີ້ແຫຼະ 3 ໂມງ. ໂອ້ ອັນນີ້ໜຶ້ງໄວ້ນີ້ເພື່ອມື້ອື່ນເລີຍບໍ່? ໂດຍ ແມ່ນແຫຼະ. ວ່າມັນບໍ່ນີ້ບໍ່? ບໍ່ ເຮົາໃສ່ແກັດໂຟມໄວ້ ໃສ່ແລ້ວກໍເຮົາເອົາອັນນັ້ນສະກອດລີບໃສ່ ເກັບໄວ້ເນາະ. ໂດຍ ແລ້ວກໍເກັບໄວ້ ຄ້າຍໆວ່າມັນໄດ້ອຸນຫະພູມຢູ່ເນາະ. ໂດຍ ມີແຕ່ວ່າມື້ອື່ນ ມີແຕ່ວ່າຂ້ອຍຊິໄປເອົາຊີ້ນຢູ່ເຊໂປນ ແລ້ວກໍເຮັດກິນຫັ້ນນະ ປະມານ 2 ໂມງນີ້ແຫຼະ 2 ໂມງ 3 ໂມງນີ້ ກະກຽມໄວ້ເລີຍເນາະ. ໂດຍ ພໍດີເຮັດລຽບຮ້ອຍຕອນນັ້ນ ແລ້ວກໍ 6 ໂມງເຮົາກໍຊິແຫ່ຂຶ້ນເຮືອນນີ້ນະ. ອັນແຫ່ນີ້ຄື 6 ໂມງເລີຍບໍ່? 6 ໂມງຕົງເລີຍບໍ່? ໂດຍ ແມ່ນແຫຼະ. ອໍ ໃຜເດ້ຊິຕື່ນທັນບັດນີ້ພີ່ນ້ອງເນາະ. ເກີບຢູ່ເດ້. ຕາມໃຈ ຕະນະຕະ. ຄືເຮົາ ຕະລຽບລະຖອຍ ຕະລະຖອຍ. ຄືເຮົາແຫ່ກ່ອນ 6 ໂມງ ແລ້ວກໍທີ່ເຫຼືອກໍຈັ່ງວ່າຜູກຄໍຕໍ່ແຂນນຳຫຼັງເນາະ. ໂດຍ ແມ່ນລະ. ອັນແນວກິນແນວຢາກນີ້ ສ່ວນຫຼາຍນີ້ຊິເຮັດແບບໃດນີ້ນະ? ຊິເຮັດລາບ ແລ້ວກະເຮັດອົບແດ່ ກະດູກເຮົາອົບ ແລ້ວກະອັນນັ້ນຊີ້ນເຮົາເຮັດລາບຫັ້ນນະ ແລ້ວກະທາງທີມງານເຮົາຊື້ ເຮົາກະແບ່ງໃຫ້ທີມງານໜ້ອຍໜຶ່ງຫັ້ນນະ ແລ້ວກະແບ່ງໃຫ້ແບບວ່າທາງບ້ານແດ່ໜ້ອຍໜຶ່ງຫັ້ນນະ. ໂດຍ ໂດຍ. ແບບວ່າທາງທີມງານເຮົາເຮັດເອງ ຢາກກິນແນວໃດເຮົາເຮັດແນວນັ້ນ. ເຮົາວ່າເປັນແນວນັ້ນ ບໍ່ຍາກດອກ ທີມງານ ໂດຍ ບໍ່ໄດ້ຊີຣຽສດອກ. ບໍ່ ເຮົາ ແນວໃດກໍໄດ້ດອກ ແນວໃດກໍເຮົາກໍ ບໍ່ຍາກດອກ ອັນນັ້ນນະ. ແຕ່ວ່າຂໍໃຫ້ເບິ່ງຜູ້ທີ່ເພິ່ນມາຮ່ວມງານນຳຫັ້ນແຫຼະເນາະ. ໂດຍ ໂດຍ ເຖິງເພິ່ນທາງນັ້ນກໍພໍດອກ ບໍ່ຍາກດອກ. ກະທີມງານກະຄືວ່າແຫຼະ ກະນ້ຳໃຈເຮົາໝົດແຫຼະ ໃຜກະແບບວ່າຄືວ່າຫັ້ນແຫຼະ ໃຜກະພີ່ນ້ອງໝົດ ເວົ້າແນວນັ້ນຊະ ພີ່ນ້ອງ. ໂອ້ ເຮົາລືມ ຫຼັກໆແລ້ວ ທາງອັນນັ້ນທີມງານແຫຼະ ແລ້ວກະ FC ໝົດທຸກຄົນນີ້. ເອົາ ພີ່ນ້ອງເອີຍເນາະ ດຽວກ່ອນຊິລາ ຈັ່ງຖາມທາງເວົ້າບຸນຄົງກ່ອນ. ໂດຍ. ງານຊິເກີດຂຶ້ນແບບຊີ້ນີ້ ເປັນຈັ່ງໃດຄວາມຮູ້ສຶກ? ຕື່ນເຕັ້ນ. ເຄີຍມີແບບນີ້ຢູ່ບໍ່? ໂດຍ ບໍ່ເຄີຍເລີຍ ເຮົາຄັ້ງແລກເລີຍໄດ໋ນີ້ແດ່ ເຮົານີ້. ໂອ້ ໂດຍ ເຮົາເຫັນຢູ່ເພິ່ນເຮັດແບບວ່າເອົາລູກເອົາເມຍ ແບບວ່າເພິ່ນວ່າ ໂອ້ຍ ເຮົາຈົນອຸກເລີຍ ເຮົາກະຄັ້ງແລກເລີຍວ່າຊິເຮັດຄືເພິ່ນແຫຼະ ຊິເອົາແບບວ່າພີ່ນ້ອງຫຼາຍໆແບບນີ້ແຫຼະ ໂອ້ຍ ເຮົາວ່າອຸກເລີຍ ໜຶ່ງມາກະຍັງບໍ່ຮູ້ແດ່ນະ ວ່າແນວນັ້ນຊະ. ຖືວ່າຄັ້ງແລກເນາະ. ໂດຍ ຄັ້ງແລກ ຄັ້ງແລກ ຫາປະສົບການເນາະ ໂດຍ ກ່ຽວກັບຈັດງານໃນເຮືອນໃນຊານ ໂດຍ ແບບນີ້. ແມ່ນແຫຼະ ຍັງວ່າບໍ່ເຄີຍນະ. ທັງຕື່ນເຕັ້ນ ແລ້ວກໍທັງ ໂດຍ ແບບ ໂອ້ ມັນຫຼາຍສິ່ງຫຼາຍຢ່າງຫັ້ນແຫຼະເນາະ. ໂດຍ ແມ່ນແຫຼະ ເຮົາກໍຕ້ອງ ເຂົ້າຍັງບໍ່ຢາກເລີຍເຮົາ. ກິນເຂົ້າກໍກິນແບບແລ່ນນຳນະເນາະ. ໂດຍ ແມ່ນແຫຼະ ກິນເຂົ້າກໍ ໂອ້ຍເນາະ ເອົາ ດີແລ້ວລະພີ່ນ້ອງເອີຍ ເບິ່ງນຳກັນ ອີກມື້ນີ້ອີກມື້ອື່ນກໍແມ່ນວ່າໂອເຄແລ້ວເນາະ. ໂດຍ. ຊ່ອຍກັນ ຄັນວ່າມີຫຍັງຊ່ອຍໄດ້ນັ້ນກໍທັງລຸງແຫຼະ ທັງລຸງເດີມເນາະ. ໂດຍ. ໃຫ້ເພິ່ນແລ່ນຊ່ອຍນຳກໍໄດ້ເດີ. ໂດຍ. ເບິ່ງນຳກັນນັ້ນແຫຼະ ເພິ່ນແລ່ນແຕ່ຜູ້ດຽວ ເປັນລົມຍ້ອນໃດ. ໂດຍ. ເມື່ອຍເດ້ພີ່ນ້ອງ ເຂົ້າໃຈຢູ່ເດ້ເນາະ. ທຳມະຊາດເຮົາ ຄັນເກີດມາໄດ້ ເກີດຂ່າວເນາະ. 6 ຈັກໂມງ 3 ໂມງ ຄ່ຳຈັກໜ້ອຍພຸ້ນແຫຼະ ເພິ່ນມາກາງເຕັນກັນເນາະ. ໂດຍ. ໜຶ້ງເຂົ້າແລ້ວກໍລໍເນາະ. ໂດຍ ລໍແລ້ວກໍຊ່ວຍ. ໂຟມນີ້ມີອັນດຽວນີ້ບໍ່ຊັ້ນ ເອົາຄົງ ຕົວໃດເກາະ? ອັນໂຟມມັນໃສ່ເຂົ້າ ໂຟມຍັງມີຢູ່ໃສ່ນະ. ອໍ ເດ້ ລະຕາກ ໂຟມ ມີຫຼາຍຢູ່ເນາະ. ໂດຍ ແຖວບ້ານນີ້ນະ ແຕ່ວ່າງານໃຜກະເຮົາຢືມໄດ້ຫັ້ນນະ ຄືໝໍ້ຄືດຽວ. ໝໍ້ຢູ່ໂຮງຮຽນນີ້ນີ້ແຫຼະ ຖືກແບບວ່າມື້ວັນເສົາເລີຍຊະ ມື້ວັນສຸກ ເພິ່ນຢຸດພໍດີເລີຍເນາະ. ໂດຍ ຢູ່ໂຮງຮຽນນະ ເພິ່ນຊິໃຊ້ໝໍ້ໂຕນີ້ຕົ້ມເຂົ້າບໍ່? ໂດຍ ແມ່ນລະ ຕົ້ມເຂົ້າໃຫ້ເດັກນ້ອຍກິນ ກໍເລີຍຢືມເພິ່ນມາກ່ອນເນາະ. ໂດຍ ໜຶ້ງໄວ້ມື້ນີ້ກະມື້ອື່ນກະມີແຕ່ເຮັດຢູ່ໃນກິນເນາະ. ໂດຍ ແມ່ນລະ ຕຽມໄວ້. ໂອ້ ນີ້ລະພີ່ນ້ອງເນາະ ມັນກໍຫຼາຍສິ່ງຫຼາຍຢ່າງເດ້ບັດ. ໂດຍ ເອົາແທ້ໆນີ້ບໍ່ທັນໄດ້ເນາະ. ໂດຍ ເພິ່ນຍັງເຮັດກິນ ຖ້າກິນເຂົ້າກ່ອນ ກິນນຳກັນ. ດຽວນີ້ບໍ່? ໂດຍ. ເຮັດກິນຢູ່ໃສນະ? ຫຍັງກໍ? ເຮັດກິນຢູ່ໃສ? ພຸ້ນ ຢູ່ເຮືອນເຮົາພຸ້ນລະ ເຮືອນຄົວ. ຫຼັງພຸ້ນບໍ່? ໂດຍ ຫຼັງຕະຫຼາດ. ອໍ ເພິ່ນເຮັດກິນ. ໂດຍ ໂດຍ ອ່ະ ເນາະ ຊັ້ນກໍດຽວລໍເບິ່ງອີກຈັກໜ້ອຍກ່ອນຊະເນາະ ພໍດີລະ. ໂດຍ ດຽວຊິນັ່ງຖ້າຢູ່ກະຕູບນີ້ແຫຼະ. ໂດຍ ຈັກໜ້ອຍພີ່ນ້ອງເອີຍ ຢູ່ນີ້ກ່ອນ ກັບທີມງານຢູ່ນີ້ແຫຼະ. ໂດຍ. ລໍເບິ່ງເພິ່ນກາງເຕັນກາງຫຍັງວ່າເພິ່ນຊິມາຈັກໂມງເນາະ. ໂດຍ. ເອົາ ສະຕາມນັ້ນເດີ ສາວບ່າວບຸນຄົງເດີ. ໂດຍ ເອົາ ສູ້ໆເນາະ. ສະບາຍດີ. ໂອ້ຍ ເອົາ ດຽວກໍວິດນົກພີ່ນ້ອງເອີຍເນາະ. ໃສ ເອົາ ເອົາລະພີ່ນ້ອງເອີຍເນາະ ຕິດຕາມເບິ່ງນຳກັນອີກ. ໂອ້ຍ ຄຶກຄື້ນແທ້ເດ້ພີ່ນ້ອງເອີຍເນາະ. ຖືວ່າພີ່ນ້ອງເພິ່ນມາຊ່ອຍກັນເຕັມທີ່ແລ້ວພີ່ນ້ອງເນາະ. ແຕ່ວ່າກໍຄືເວົ້າແຫຼະເນາະ ທາງເຈົ້າພາບ ຫຼືວ່າທາງບ່າວບຸນຄົງນີ້ກໍຢາກຈັດງານໃຫ້ສົມກຽດ ກໍໃຫ້ຮອດໃຫ້ເຖິງເບິດຫັ້ນແຫຼະພີ່ນ້ອງເນາະ. ໃຜບໍ່ວ່າງ ຫຼືວ່າໃຜວ່າງກໍມາເນາະ. ເອົາເນາະ ກະພີ່ນ້ອງຮັບຊົມຢູ່ກະຝາກສົ່ງເປັນກຳລັງໃຈໃຫ້ເນາະ ມື້ອື່ນພີ່ນ້ອງເນາະ ນຳກັນຂຶ້ນບ້ານເຮືອນຊານນ້ອງໄຊເດີເນາະ ທີ່ເຮົາຕິດຕາມນຳກັນທັງພຸ້ນແຫຼະພີ່ນ້ອງເນາະ ຕັ້ງແຕ່ເລີ່ມຕົ້ນເນາະ 2-3 ເດືອນແລ້ວຈັກພີ່ນ້ອງເນາະ. ເອົາເນາະ ຄລິບນີ້ລາພີ່ລານ້ອງໄປກ່ອນ ພົບພໍ້ກັນຄລິບໜ້າ ບາຍບາຍເດີພີ່ນ້ອງເດີ ສະບາຍດີ.